ຕໍ່ໄປເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 20 ເມສາ 2026. ມວນອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນອອກສຽງໃຕ້ພັດປົກຄຸມພາກໃຕ້ ແລະ ກະແສລົມຕາເວັນຕົກພັດປົກຄຸມພາກເໜືອລົງຫາພາກກາງ, ເຊິ່ງຈະເຮັດໃຫ້ອາກາດຍັງຈະຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ອາກາດຈະຮ້ອນເອົ້າຫຼາຍໃນຕອນບ່າຍຢູ່ບາງທ້ອງຖິ່ນ, ພ້ອມຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນເອົ້າ, ເຊິ່ງຈະເຮັດໃຫ້ເກີດມີອັກຄີໄພ, ມີຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ. ພ້ອມນີ້, ໃຫ້ຫຼີກເວັ້ນກິດຈະກຳກາງແຈ້ງເປັນເວລາດົນ, ເຊິ່ງໃນໄລຍະນີ້ອາດຈະເຮັດໃຫ້ເກີດມີຟ້າຮ້ອງຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພະຍາກອນອາກາດປະຈຳວັນທີ 23 ເມສາ ຫາວັນທີ 24 ເມສາ. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມຢູ່ທີ່ 18 ຫາ 30 ອົງສາ, ຈະມີເຝື້ອປົກຫຸ້ມບາງສ່ວນ. ແຂວງຫົວພັນ, ອຸນຫະພູມຢູ່ທີ່ 24 ຫາ 30 ອົງສາ ແລະ ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນຢູ່ທີ່ 40 ສ່ວນຮ້ອຍຂອງພາກ. ແຂວງຊຽງຂວາງ, ອຸນຫະພູມຢູ່ທີ່ 21 ຫາ 29 ອົງສາ ແລະ ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນຢູ່ທີ່ 35 ສ່ວນຮ້ອຍ. ແຂວງອຸດົມໄຊ, ອຸນຫະພູມຢູ່ທີ່ 21 ອົງສາ ຫາ 33 ອົງສາ, ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ແຂວງບໍ່ແກ້ວ, ອຸນຫະພູມຢູ່ທີ່ 25 ຫາ 36 ອົງສາ, ມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມຢູ່ທີ່ 20 ຫາ 34 ອົງສາ, ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມຢູ່ທີ່ 25 ຫາ 37 ອົງສາ, ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນ 10 ສ່ວນຮ້ອຍຂອງພາກ. ແຂວງໄຊຍະບູລີ, ອຸນຫະພູມຢູ່ທີ່ 25 ຫາ 37 ອົງສາ, ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ນະຄອນຫຼວງວຽງຈັນ, ອຸນຫະພູມຢູ່ທີ່ 28 ຫາ 36 ອົງສາ ແລະ ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ພາກກາງ, ແຂວງໄຊສົມບູນ, ອຸນຫະພູມຢູ່ທີ່ 20 ຫາ 31 ອົງສາ, ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ແຂວງວຽງຈັນ, ອຸນຫະພູມຢູ່ທີ່ 26 ຫາ 35 ອົງສາ, ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນ 15 ສ່ວນຮ້ອຍຂອງພາກ. ແຂວງບໍລິຄຳໄຊ, ອຸນຫະພູມຢູ່ທີ່ 25 ຫາ 34 ອົງສາ, ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມ, ເນື້ອທີ່ຂອງຝົນຢູ່ທີ່ 15 ສ່ວນຮ້ອຍຂອງພາກ. ແຂວງຄຳມ່ວນ, ອຸນຫະພູມຢູ່ທີ່ 24 ຫາ 32 ອົງສາ, ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນ 10 ສ່ວນຮ້ອຍຂອງພາກ. ແຂວງສະຫວັນນະເຂດ, ອຸນຫະພູມຢູ່ທີ່ 28 ຫາ 35 ອົງສາ, ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ແຂວງຈຳປາສັກ, ອຸນຫະພູມຢູ່ທີ່ 17 ຫາ 36 ອົງສາ, ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນ 10 ສ່ວນຮ້ອຍຂອງພາກ. ແຂວງສາລະວັນ, ອຸນຫະພູມຢູ່ທີ່ 27 ຫາ 35 ອົງສາ, ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນ 10 ສ່ວນຮ້ອຍຂອງພາກ. ແຂວງເຊກອງ, ອຸນຫະພູມຢູ່ທີ່ 25 ຫາ 34 ອົງສາ, ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນ 10 ສ່ວນຮ້ອຍຂອງພາກ. ແຂວງອັດຕະປື, ອຸນຫະພູມຢູ່ທີ່ 27 ຫາ 35 ອົງສາ, ຈະມີເຝື້ອປົກຫຸ້ມເປັນສ່ວນໃຫຍ່.